ເບີ 0 70 ກຣາມຂຶ້ນໄປ, ເບີ 1 65 ຫາ 69, ເບີ 2 60 ຫາ 64, ເບີ 3 55 ຫາ 59, ເບີ 4 50 ຫາ 54, ເບີ 5 54 ຫາ 59, ເບີ 6 ໜ້າຈະນ້ອຍ ຖ້ານ້ອຍກໍຈະບໍ່ເອົາ. ເອົາໄຂ່ມາສົ່ງ ເພິ່ນຫາກໍໄປສວນມາ. ສະບາຍດີທຸກຄົນ, ມື້ນີ້ມາພົບກັບຊັນນີໃນຊ່ອງຊັນນີແຊນແນວເນາະ. ມື້ນີ້ຊັນນີຊິມາຂັດໄຂ່ ເພາະວ່າຕ້ອມເພິ່ນໄປສວນມາເນາະ ແລ້ວເພິ່ນວ່າເພິ່ນຊິເອົາໄຂ່ມາໃຫ້ອີກເນາະ. ຊັນນີກໍເລີຍວ່າຊິມາຂັດໄສ້ໄຂ່ເນາະ ວ່າມັນມີໄສ້ໃດແດ່ເນາະ. ດຽວນີ້ໄຂ່ກໍເລີ່ມໃຫຍ່ໄດ້ແລ້ວ. ຊັນນີກໍຊິມາຂັດໄວ້ແຕ່ຕອນກາງຄືນແບບນີ້ເລີຍ. ມື້ອື່ນມາກໍຊິເອົາໄປສົ່ງເຂົາເຈົ້າເນາະ. ດຽວນີ້ຫັ້ນ ຕ້ອມເພິ່ນໄປຊ່ວຍວຽກພໍ່ຢູ່ສວນກັບໝູ່ເພິ່ນຫັ້ນແຫຼະ ແລ້ວເພິ່ນລະໄດ້ໄຂ່ອີກເນາະ. ອີ່ພໍ່ເພິ່ນໄດ້ໄຂ່ອີກ ແລ້ວເພິ່ນລະຝາກມາໃຫ້. ຊັນນີກໍຊິມາຂັດໄສ້ເນາະ ອາໄສຂັດຕອນກາງຄືນຈັ່ງຊີ້ແຫຼະ ແລ້ວກະເອົາໄປສົ່ງເຂົາເຈົ້າ ແລ້ວກະຂາຍຢູ່ເຮືອນແດ່. ຢູ່ເຮືອນຊັນນີກໍຕິດປ້າຍໄວ້ເນາະ ວ່າຂາຍໄຂ່ ເພາະວ່າຊັນນີຂາຍຍ່ອຍເນາະ ຂາຍແຜງ ແຜງໜຶ່ງຊັນນີກໍໄລ່ລາຄາສົ່ງໃຫ້ຊີ້ນະ ໄດ້ລາຄາສົ່ງເບິດເນາະ. ລໍຖ້າຕ້ອມບຶດໜຶ່ງ ເພາະວ່າເພິ່ນໄປກິນຊີ້ນດາດ ເພິ່ນໃກ້ຊິມາແລ້ວ ເພິ່ນວ່າຢູ່ແຖວໃກ້ໆບ້ານຊັນນີນີ້. ມີແຕ່ວ່າເພິ່ນມາແລ້ວຊິຖ່າຍໃຫ້ເບິ່ງ. ທຸກຄົນ ໜ້າຈະແມ່ນເພິ່ນມາລະ ດຽວຊັນນີໄປໄຂປະຕູໃຫ້ກ່ອນເດີ. ມາລະ ນີ້ເດ້ ເອົາມາສົ່ງ. ເອົາຈົ່ງໄວ້ແຕ່ອັນໜຶ່ງໄດ້ນີ້. ເອົາຈົ່ງໄວ້ເຮັດຫຍັງ? ຂອງມາລັດອັນໜຶ່ງ. ສະບາຍດີ ສະບາຍດີ. ເອົາໄຂ່ມາສົ່ງ. ສາລັດແຊນແນວ. ເພິ່ນຫາກໍໄປສວນມາ. ເອົາມາເຮີດແດ່ ລືມພັດລົມຢູ່ລົດ. ບໍ່ໄດ້ໄປຮຽນຊະບໍ່ມື້ນີ້? ຮະ? ບໍ່ໄດ້ໄປຮຽນ. ໄປຕອນເຊົ້າ. ຈັກແຜງນີ້? ສີ່ ບໍ່ແຕກ ນີ້ ຕົກໜ່ວຍໜຶ່ງ. ເດີທຸກຄົນ 14 ແຜງ. ຊັນນີກໍຊິມາຂັດໄສ້ຈັກໜ້ອຍ. ເພິ່ນເອົາໄຂ່ມາສົ່ງແລ້ວກໍກັບລະ. ຕອນນີ້ຊັນນີກໍຊິຂັດໄຂ່ຕໍ່ເນາະ ແລ້ວກໍມື້ອື່ນຊິເອົາໄປສົ່ງເຂົາເຈົ້າຢູ່ຫ້ອງການ. ຖ້າຕ້ອມບໍ່ມາຈັກເທື່ອ ຊັນນີກໍກຽມວ່າຊິໄປນອນແລ້ວເນາະ. ມື້ນີ້ນອນໄວແດ່ ມັນອາກາດຄ່ອນຂ້າງວ່າໜາວມື້ນີ້ ກໍເລີຍວ່າກຽມຊິນອນລະ. ເພິ່ນລະມາ ມາລະເອົາໄຂ່ມາໃຫ້ ເອົາໄຂ່ມາໃຫ້ຫັ້ນ 14 ແຕະ ເພາະວ່າເພິ່ນໄປສວນເນາະ. ຊັນນີຕ້ອງໄດ້ຈົດໄວ້ກ່ອນ ຊັນລືມ. ຊັນນີກໍເອົາມາຂັດ. ກ່ອນອື່ນຕ້ອງອະນາໄມກ່ອນ. ຊັນນີກໍເຫັນຢູ່ຢູທູບເນາະ. ວິທີຂັດໄສ້ຂອງຊັນນີກໍຄືໃຊ້ຕາຊັ່ງແບບນີ້ເນາະ ແລ້ວກໍເລືອກຕາມຂະໜາດ ຕາມນ້ຳໜັກ. ດຽວເບິ່ງໂຕນີ້ ເບິ່ງໂຕນີ້ຄືກັນແຫຼະ. ເບີ 0 70 ກຣາມຂຶ້ນໄປ, ເບີ 1 65 ຫາ 69, ເບີ 2 60 ຫາ 64, ເບີ 3 55 ຫາ 59, ເບີ 4 50 ຫາ 54, ເບີ 5 54 ຫາ 59, ເບີ 6 ນີ້ໜ້າຈະນ້ອຍ ນ້ອຍໆກະຈິດລິດຈັ່ງຊີ້ ຊັນນີບໍ່ເອົາ ຈະເອົາປະໄວ້ກິນໂຕນັ້ນ. ແຕ່ວ່າດຽວນີ້ກໍບໍ່ມີຂະໜາດນັ້ນແລ້ວ. ບາງຄົນອາດຊິສົງໄສເນາະວ່າຊັນນີຕັດເຮັດຫຍັງອັນນີ້. ຕົວນີ້ຊັນນີກໍເບິ່ງມາຄືກັນເນາະ. ມີຜູ້ໜຶ່ງເນາະ ຊັນນີເຂົ້າໄປເບິ່ງຢູ່ຢູທູບເນາະ ເພິ່ນວ່າເພິ່ນບໍ່ຕ້ອງຊື້ເຄື່ອງ ແບບເຮົາໄຂ່ເຮົາບໍ່ຫຼາຍຈັ່ງຊີ້ເນາະ ເຮົາບໍ່ຕ້ອງຊື້ເຄື່ອງຂັດໄສ້ເນາະ ເຮົາຈະເຈາະຮູແບບນີ້ເນາະ ກໍຄື 42.5 ມິນນີ້ຈະເປັນຂະໜາດໄຊໂຕເບີ 3 ເບີ 4 ເບີ 5 ປະມານນີ້ ຫຼືວ່າເບີ 2 ເນາະ. ສ່ວນຂະໜາດ 4.5 ມິນ ເສັ້ນຜ່າສູນກາງ 4.5 ມິນເນາະ ໂຕນີ້ຈະແມ່ນເບີ 1 ເບີ 0 ເບີ 1 ເບີ 2 ກໍຄືເພິ່ນຈະເຮັດແບບນີ້ເນາະ ກໍຄືວ່າເອົາໄຂ່ມາແບບນີ້ ຖ້າມັນຫຼຸດເນາະ ໂຕ 4.5 ມິນເນາະ ຖ້າມັນຫຼຸດ ສົມມຸດວ່າມັນຢູ່ຈັ່ງຊີ້ເນາະ ຈະເປັນເບີ 0 ເບີ 1 ເນາະ ແຕ່ວ່າຖ້າມັນຫຼຸດອອກມາຈະເປັນເບີ 2. ແຕ່ຊັນນີຄິດວ່າເຮັດແບບນີ້ມັນຈະຍາກເນາະ ເພາະວ່າເຮົາເດົາເອົາເນາະ. ທາງທີ່ດີກໍຄືວ່າ ສົມມຸດວ່າເຮົາເຮັດແບບນີ້ແລ້ວເຮົາຍັງໄດ້ໄປຊັ່ງອີກ ຊັນນີວ່າ ຊັນນີຊັ່ງບາດດຽວດີກວ່າເນາະ ຄືຊັນນີຈະບໍ່ເອົາໂຕນີ້ ມັນຍາກ. ຊັນນີຈະຊັ່ງແຕ່ລະໜ່ວຍ ເພາະວ່າໄຂ່ເຮົາກໍບໍ່ໄດ້ຫຼາຍ ເຮົາກໍບໍ່ໄດ້ໃຊ້ເວລາດົນເນາະ ອີກຢ່າງເຮົາກໍມີເວລາຕອນແລງແບບນີ້ເນາະ. ເຮົາກະ ກ່ອນອື່ນໝົດເນາະ ເຮົາກະເອົາອັນນີ້ ອັນນີ້ກະເບິ່ງຈາກຢູທູບຄືກັນເນາະ ເພາະວ່າບໍ່ເຄີຍຂາຍໄຂ່ຈັກເທື່ອເນາະ. ເອົາໄປຊຸດທຳອິດ ຊຸດທີສອງ ໝູ່ວ່າ ອ້າວ ຄືມີຂີ້ໄກ່ຫຼາຍແທ້ ຊັນນີກະວ່າອໍແກນິກ. ຊັນນີໄປຊື້ຕະຫຼາດກະເປັນແບບນີ້ ຂະເຈົ້າວ່າ ບໍ່ແມ່ນ ຕ້ອງລ້າງ ຂະເຈົ້າວ່າຈັ່ງຊີ້ເນາະ ຂະເຈົ້າກະເດົາເອົາເນາະ. ຊັນນີວ່າຖ້າລ້າງ ຖ້າເຮົາເອົາປະໄວ້ດົນ ເຮົາເຊັດບໍ່ແຫ້ງ ມັນກະໜ້າຈະເນົ່າ ໄຂ່ຈະເນົ່າ. ຊັນນີກະເລີຍໄປເສີດເບິ່ງວ່າຂະເຈົ້າເຮັດຈັ່ງໃດ ລະຊັນນີກະຮູ້ວ່າຂະເຈົ້າເຮັດຈັ່ງຊີ້ ເອົາອັນນີ້ຂັດ ໂດຍທີ່ບໍ່ຕ້ອງລ້າງ ມັນກະສະອາດເນາະ. ແບບນີ້ມັນກະບໍ່ໄດ້ເປື້ອນຫຼາຍ ໂຕໄຂ່ຢູ່ຟາມນີ້ບໍ່ໄດ້ເປື້ອນຫຼາຍເດ້ ບໍ່ໄດ້ມີຂີ້ຫຼາຍເດ້. ສ່ວນຫຼາຍມັນກະເປັນຟາງ ເປັນເຟືອງ ເຟືອງຕິດມາໜ້ອຍໜຶ່ງ ກະມີແຕ່ມາເຊັດຈັ່ງຊີ້ເນາະ. ແຕ່ວ່າມື້ນີ້ຊັນນີສົງໄສຈະໄດ້ອາບນ້ຳໃໝ່ແລ້ວນີ້. ກຽມຊິນອນລະ ແຕ່ກະຕ້ອງໄດ້ມາເຮັດກ່ອນ ເພາະວ່າມື້ອື່ນນີ້ຕ້ອງເອົາໄປສົ່ງເຂົາເຈົ້າເນາະ ຖ້າມີໄຂ່ຈັ່ງຊີ້ເນາະ ເຂົາເຈົ້າຈະເອົາຕະຫຼອດ ຂໍພຽງແຕ່ມີ. ຄືຊັນນີເອົາມາ 27 ແຜງ ກະເຫຼືອເທົ່ານີ້ ສອງມື້. ສຳລັບເຮົາກະຖືວ່າໄດ້ຂາຍດີຢູ່ເນາະ ເຮົາບໍ່ໄດ້ມີລູກຄ້າອີ່ຫຍັງມາກ່ອນຫັ້ນນະ ເປັນແມ່ຄ້າໃໝ່ຊີ້ຊະ. ເຮົາກະລ້າງແບບນີ້ ເຮົາກະເຊັດແບບນີ້ເນາະ ອາໄສເຮັດຕອນກາງຄືນແບບນີ້ ເພາະວ່າຕອນສວຍຕອນຫຍັງເຮົາກະໄປການເດ້ ເຮັດໄປກະເພີນໄປ. ຕ້ອມເພິ່ນກະຟ້າວມາກະຟ້າວກັບເນາະ ມາແລ້ວເພິ່ນກະໄປ ເພິ່ນພາໝູ່ເພິ່ນໄປກິນຊີ້ນດາດ ພານ້ອງໆເພິ່ນຫັ້ນລະ ວ່າໝູ່ກະບໍ່ແມ່ນ ເພິ່ນອາຍຸຫຼາຍກວ່າໝູ່ ໝູ່ລຸ້ນນ້ອງ ພາເຂົາເຈົ້າໄປຊ່ວຍວຽກຢູ່ສວນເນາະ ແລ້ວກະພາໄປກິນຊີ້ນດາດ ເພິ່ນກະເລີຍວ່າເອົາເລີຍບໍ່ໄຂ່ ຊິເອົາໄປສົ່ງໃຫ້ ຊັນນີກະວ່າເອົາ ມາກະບໍ່ເຂົ້າຮອດເຮືອນຊ້ຳ ມາຮອດຫັ້ນລະກະເອົາໄຂ່ລົງໃຫ້ລະກະກັບ ຟ້າວໄປສົ່ງເຂົາເຈົ້າ ເພາະວ່າບາງຄົນກະຢູ່ໄກເດ້. ວັນອາທິດໜ້າກະຢ້ານເຈີກັນອີກຢູ່ ຫຼືວ່າຖ້າວຽກແລ້ວລະ ໝູ່ເພິ່ນນະກະໜ້າຈະບໍ່ໄດ້ໄປ. ດຽວນີ້ຖືວ່າໃຫຍ່ຂຶ້ນຫຼາຍເດ້ທຸກຄົນ. ຊຸດທຳອິດຫັ້ນນ້ອຍໆ ຊັນນີກະໄປຂາຍລາຄາ 40,000 ກີບ 80 ບາດ. ຕໍ່ມາກະຂາຍ 45 ດຽວນີ້ຂາຍໄດ້ຫຼາກຫຼາຍເນາະ ຂາຍຕາມໄຊ ແຕ່ກະບໍ່ແມ່ນຂາຍຕາມລາຄາຕະຫຼາດ. ເຮົາຈະຫຼຸດມາ 2-3,000 ກີບບໍຊີ້ນະ ຫຼືວ່າຫຼຸດມາ 5,000 ກີບ ກະແລ້ວແຕ່ເນາະ. ບາງເທື່ອຊັນນີຂາຍນະ ຊັນນີຂາຍແບບ ຊັນນີຄິດວ່າແບບວ່າຂາຍລາຄາສົ່ງເລີຍ ເອົາແຕະໜຶ່ງ ເອົາແຜງໜຶ່ງ ຊັນນີກໍຂາຍລາຄາສົ່ງເລີຍ. ຊັນນີບໍ່ຢາກຂາຍແບບຕາມລາຄາທ້ອງຕະຫຼາດນະ ແບບເຮົາອາໄສຂາຍເອງເນາະ ເຮົາອາໄສຂາຍເອງ ເຮົາບໍ່ໄດ້ສົ່ງຮ້ານນັ້ນຮ້ານນີ້ຫັ້ນນະ ໄປສົ່ງເຂົາເຈົ້າເນາະ. ບາງເທື່ອເຂົາເຈົ້າກໍບໍ່ໄດ້ຢາກເອົານຳເຮົາ ເພາະວ່າເຂົາເຈົ້າກໍມີຂາເຂົາເຈົ້າຢູ່ແລ້ວເນາະ. ດຽວຊັນນີຊິລອງເຊັກເບິ່ງ ແຕ່ຊັນນີກໍຊິພະຍາຍາມແບບໄປຊອກຫາຕະຫຼາດເນາະ. ດຽວຈະມາເຊັກ ມາເອົາອັນນີ້ໃສ່ ອັນນີ້ໃສ່ ແລ້ວກໍມາເຊັກເປັນສູນ. ຕ້ອງໄດ້ເບິ່ງເດ້ ແມ່ຄ້າ ແມ່ຄ້າໃໝ່ຈະບໍ່ຄ່ອຍຈື່ປານໃດ ເພາະວ່າເຮົາຫາກໍເຮັດ 58 ໂຕນີ້ຊັນນີເຮັດຜ່ານມາ ເບີ 3 ນີ້ 55 ຫາ 59 ຊັນນີຈະເຮັດເປັນແບບນີ້ໄວ້. ໂຕນີ້ຈະເປັນເບີ 3 ແບບນີ້ ເບີ 3 ເບີ 2 60 ຫາ 64 ເບີ 1 ເບີ 1 65 ຫາ 69 ເບີ 4 ເບີ 3 ເບີ 2 ຈະໄດ້ຂາຍປະມານນີ້. ເບີ 0 ມັນກະຄ່ອນຂ້າງແພງ ຢູ່ຕະຫຼາດທົ່ວໄປເນາະ. ຊັນນີໄປເບິ່ງ CP ນະ ລາຄາເບີ 2 ເບີ 2 ນ້ຳໜັກ 60 ຫາ 64 ກຣາມ ເຂົາເຈົ້າຈະຂາຍຢູ່ 76,000 ກີບ ຖືກເປັນເງິນໄທກໍຄືຕົກຢູ່ 145 ບາດ ສຳລັບເບີ 2. ຊັນນີກໍບໍ່ເຂົ້າໃຈວ່າເປັນຫຍັງມັນຕ້ອງແພງປານນັ້ນ ເຊິ່ງວ່າເບີ 2 ຊັນນີໄປຂາຍ 55,000 ກີບ ຊັນນີຂາຍ 55,000 ກີບໄດ້ເບີ ແຕ່ວ່າເຂົາເຈົ້າຂາຍຫັ້ນ 70,140 ບາດ 55,000 ຊັນນີຂາຍຢູ່ ຖ້າຕົກເປັນເງິນໄທກໍ 110 ບາດເນາະ ຊັນນີຂາຍ ແຕ່ວ່າເຂົາເຈົ້າຈະຂາຍແພງຫຼາຍ. ຊັນນີກໍຄິດວ່າຊັນນີຂາຍຖືກແລ້ວເນາະ ແຕ່ວ່າບາງເທື່ອເຮົາໄປຂາຍໃຫ້ຄົນຮູ້ຈັກ ຊັນນີກໍບໍ່ເຂົ້າໃຈຄືກັນວ່າເວລາເຮົາໄປຂາຍໃຫ້ຄົນຮູ້ຈັກ ເຮົາຂາຍຫຍັງກໍຢ່າ ຈະມັກທ້ວງ ມັກທ້ວງວ່າ ເປັນຫຍັງຄືນ້ອຍແທ້ ເປັນຫຍັງຄືຈັ່ງຊັ້ນຈັ່ງຊີ້ຊີ້ນະ ທັງໆທີ່ຢູ່ໃນຕະຫຼາດມັນແພງກ່ອນເດ້. ນ້ຳໜັກມັນກໍທໍ່ກັນ ກໍຄືຖ້າທຽບເປັນເບີເນາະ ມັນທໍ່ກັບຢູ່ຕະຫຼາດ ແຕ່ວ່າລາຄາທີ່ຊັນນີຂາຍ ຂາຍຖືກກ່ອນ ແຕ່ຄົນຈະມັກເວົ້າເນາະ ມັກທຽບ ທຽບຄືວ່າຂອງເຮົານີ້ບໍ່ດີເທົ່າຂອງຕະຫຼາດຫັ້ນນະ. ບໍ່ຮູ້ວ່າຄົນອື່ນເປັນບໍ່ ແຕ່ວ່າຊັນນີເຄີຍຂາຍອີ່ຫຍັງກໍແລ້ວແຕ່ຫັ້ນນະ ມັກເປັນແບບນັ້ນ. ແຕ່ຊັນນີກໍບໍ່ສົນໃຈເນາະ ເຮົາກໍຂາຍໃຫ້ຄົນທີ່ແບບວ່າເພິ່ນ ຊິວ່າຈັ່ງໃດ ເພິ່ນຢາກອຸດໜູນເຮົາຊັ້ນຊະ. ແມ່ນໃຜບໍ່ຢາກຊື້ກໍບໍ່ເປັນຫຍັງຫັ້ນນະ ເຮົາກໍຂາຍແບບວ່າເຮົາຂາຍເທົ່ານີ້ ເຮົາພໍໃຈຂາຍເທົ່ານີ້ ເຮົາກໍຄິດວ່າເຮົາຂາຍຖືກແລ້ວຊີ້ນະ. ແຕ່ວ່າບາງຄົນຢາກໄປຊື້ຢູ່ຕະຫຼາດກໍບໍ່ເປັນຫຍັງຫັ້ນນະ ເຮົາກໍບໍ່ໄດ້ບັງຄັບເນາະ. ຫຼືວ່າບາງຄົນເນາະ ເພິ່ນກໍຄິດວ່າ ໝູ່ຄູ່ຂາຍກໍອຸດໜູນ ແບບນີ້ກໍມີເນາະ. ແຕ່ວ່າມີບາງພວກ ບາງຈຳພວກ ຈະເປັນແບບ ຄືແບບວ່າປຽບທຽບເຮົາກັບປຽບທຽບຂອງຄົນອື່ນຫັ້ນນະ. ລັກສະນະຄືວ່າຂອງເຮົານີ້ ຖ້າໄປຂາຍຄຣີມກໍວ່າ ຄຣີມເຮົານີ້ບໍ່ດີເທົ່າຂອງຄົນອື່ນ ປະມານນີ້ຊີ້ນະ. ແຕ່ວ່າຖ້າເປັນຂອງຢູ່ຂອງກິນ ກໍຄືວ່າຂອງເຮົາຫັ້ນແບບວ່າບໍ່ແຊບເທົ່າຊີ້ນະ ບໍ່ແຊບເທົ່າຂອງຄົນອື່ນ ກໍບໍ່ຮູ້ຄືກັນ ແບບວ່າໝູ່ຄູ່ອຸດໜູນກັນເນາະ ຄົນຮູ້ຈັກອຸດໜູນກັນຫັ້ນນະ ມັນຈະມັກມີຄຳເວົ້າຢູ່ດອກ. ແລ້ວກໍບາງເທື່ອກໍວ່າຖືກບໍ່ ແພງບໍ່ຊີ້ນະ ແຕ່ວ່າຖ້າໄປຊື້ໂຕຂອງຄົນອື່ນຫັ້ນນະ ແພງກະຊື້ ບໍ່ເປັນຫຍັງ ເກດມັນບໍ່ຄືກັນຊັ້ນໃດ ທັງໆທີ່ແມ່ນແບບດຽວກັນ ກະບໍ່ເປັນຫຍັງ ກະຂາຍໃຫ້ແຕ່ຄົນທີ່ແບບວ່າເພິ່ນຢາກອຸດໜູນເຮົາເນາະ. ຖ້າແມ່ນໃຜອຸດໜູນເຮົາ ເຮົາກະອຸດໜູນເພິ່ນຕອບເນາະ ກະມີການຕອບແທນກັນເນາະ. 58 ເນາະ ຕອນນີ້ຊັນນີສັ່ງ 58 ຈະຖືກຢູ່ເບີ 3 59 ກັບເບີ 3 ຊັນນີຈະຂັດໄປຈັ່ງຊີ້ແຫຼະ ເລື້ອຍໆ ບໍ່ເລັ່ງລີບ. ແຕ່ວ່າຕັ້ງແຕ່ໄຂ່ອັນທີ່ເອົາຈາກສວນໂຕຍມາເນາະ ເອົາໄຂ່ທີ່ພໍ່ຂາຍມາຫັ້ນນະ ຍັງບໍ່ມີເບີ 0 ຈັກໜ່ວຍເທື່ອ ຍັງບໍ່ມີ. ແຕ່ວ່າຈະເປັນຂະໜາດເບີ 2 ທີ່ໃຫຍ່ກວ່າໝູ່ດຽວນີ້ນີ້ນະ ເບີ 1 ເບີ 1 ນີ້ກະບໍ່ຄ່ອຍມີ ເບີ 2 ຈະໄດ້ສູງສຸດນີ້ແມ່ນເບີ 2 ແຕ່ກະບໍ່ໄດ້ຫຼາຍເນາະ ມີປະມານ 10 ໜ່ວຍບໍ 12 ໜ່ວຍບໍ ເອົາມາແຕ່ລະເທື່ອຫັ້ນນະ ກະເລີຍວ່າເອົາຂາດໆໄປໃຫ້ເຂົາເຈົ້າເນາະ. ຊັນນີຈະຂາຍເປັນໄຊ ແລ້ວກະເປັນຂາດໄຊເນາະ. ໂຕຂາດໄຊຫັ້ນ ຊັນນີຈະຂາຍ 45,000 ຈະມີນ້ອຍໃຫຍ່ປົນກັນໄປ. ແຕ່ວ່າເທົ່າທີ່ມາສັ່ງເບິ່ງນີ້ຍັງບໍ່ມີເບີ 0 ແຕ່ມື້ນັ້ນຫັ້ນກິນເບີ 2 ມັນກະອ່າວໃຫຍ່ແດ່ລະ ໄຂ່ແດງຈະມີສອງອັນໃນໜ່ວຍດຽວ. ໄດ້ລົມຫຼາຍແລ້ວກະລືມວ່າມັນຂະໜາດໃດ. ຊັນນີຈະມັກແບບຈືນໄຂ່ດາວ ແບບໄຂ່ຂາວມັນແຫ້ມໆຫັ້ນນະ ມັນຈະແຊບ. 54 ຈະເປັນຂະໜາດເບີ 4 ເບີ 4 ນີ້ຊັນນີຂາຍ 45,090 ບາດ. 54 ສ່ວນຫຼາຍຈະໄດ້ໃຊ້ໂຕນີ້ຫຼາຍເນາະ. ໂຕນີ້ກະ 54 ຕໍ່ໄປກະຊິໄດ້ໃຊ້ມາດຕະຖານລະ. 53 ເຫັນບໍ່? ສ່ວນຫຼາຍຈະມີແຕ່ເບີ 4. 56 ໂຕນີ້ຈະເປັນເບີ 3 ໃນບາງຄົນຈະເບິ່ງແຕ່ຂະໜາດ ແຕ່ວ່າທີ່ຈິງນ້ຳໜັກມັນເນາະ ໂຕນີ້ຈະ ເຮົາເບິ່ງມັນຈະເປັນໜ່ວຍນ້ອຍໆເນາະ ໂຕນີ້ຈະໃຫຍ່ກ່ອນນີ້ ແຕ່ວ່າໂຕນີ້ຈະເປັນເບີ 3 ໂຕນີ້ຈະເປັນເບີ 3 ໂຕນີ້ຈະເປັນເບີ 4 ທັງໆທີ່ມັນໃຫຍ່ກ່ອນ ແຕ່ເປັນເບີ 4. ໂຕນີ້ນ້ອຍໆ ບັດມາຊັ່ງເບິ່ງນ້ຳໜັກເປັນຂອງເບີ 3 ແບບນີ້ຫັ້ນນະ. 52 ສະແດງວ່າເຮົາເບິ່ງດ້ວຍຕານີ້ ເຮົາຈະແຍກບໍ່ອອກ ເຮົາຕ້ອງໃຊ້ເຄື່ອງຊັ່ງ. ສ່ວນວ່າໂຕນ້ອຍກ່ອນ 45 ລົງມານີ້ ຊັນນີຈະເອົາກິນ ຊັນນີຈະບໍ່ຂາຍ. 52 ໄດ້ຍິນສຽງ ຊັ່ງໄປຊັ່ງມາກະເພີນເດີທຸກຄົນ. ບໍ່ມີຫຍັງຫຼາຍ ກະມາຊັ່ງໄຂ່ຫຼິ້ນຊີ້ນະ. 55 ເຫັນບໍ່? 55 ກັບ 52. ມັນບໍ່ຕ່າງກັນເລີຍ. ໄປເດ້ ທຸບໄຂ່ຖິ້ມແລ້ວທຸກຄົນ. ເຫັນບໍ່ ເຫັນບໍ່? ແຕ່ກະບໍ່ແຕກເດ້ລະ. ຫຼັງຈາກທີ່ຊັນນີຄັດໄຊມາແລ້ວເນາະ ສ່ວນຫຼາຍເອົາມາມື້ນີ້ 14 ແຕະຈະໄດ້ເປັນໄຊຂະໜາດເບີ 4 50 ຫາ 54 ກຣາມຫັ້ນ ຈະຫຼາຍກວ່າໝູ່ເນາະ. ກາຍນັ້ນຫັ້ນກະເປັນໄຊມາຍິກມາຍ່ອຍ ເບີ 3 ເບາະ ເບີ 2 ເບາະ ແຕ່ວ່າຈະເປັນເບີ 1 ກັບເບີ 0 ນີ້ຈະບໍ່ມີ. ຊັນນີກະຊິມາຂະໄຊໃຫ້ເຂົາເຈົ້າເນາະ ກະຂາຍໃນລາຄາ 45,000 ກີບທັງໝົດເລີຍເນາະ. ສະຫຼຸບແລ້ວກໍຄືຂາໃຊ້ບໍ່ຂາໃຊ້ ໂຕນີ້ກໍໄດ້ຂາຍລາຄານີ້ ເພາະວ່າຖ້າຊິໄປຂາຍເບີ 1 ເບີ 2 ມັນບໍ່ຄົບເນາະ ຊານນີຕ້ອງຂາໃຊ້ໃຫ້ກ່ອນ. ມີແຕ່ວ່າເທື່ອໜ້າພຸ້ນແຫຼະ ຈຶ່ງໄດ້ແບບວ່າ ຖ້າມັນໄດ້ມາດຕະຖານເນາະ ກໍຄືວ່າມັນອອກມາທັງເບິດເນາະ ໄຂ່ ໄກ່ບາງໂຕຍັງບໍ່ອອກໄຂ່ເທື່ອ ເພາະວ່າເຮົາເອົາມາໃໝ່ເນາະ ຫຼືວ່າຖ້າອອກກໍເປັນອອກຂະໜາດນ້ອຍໆ ຂະໜາດນ້ອຍໆ ຈິ້ວໆ ແບບນີ້ເນາະ ກໍຂາຍບໍ່ໄດ້. ຊານນີຈະໄດ້ກິນເອງທຸກເທື່ອ ທຸກເທື່ອຊານນີຕ້ອງໄດ້ກິນເອງແບບນີ້. ແຕ່ວ່າແມ່ວ່າມັນມີວິຕາມິນເດ້ ໂຕໄຂ່ ໂອ້ຕາຍ ໄຂ່ຫົວສາວແບບນີ້ເນາະ ມັນຈະມີວິຕາມິນເນາະ. ຊານນີໄປເສີດເບິ່ງກໍແມ່ນແທ້ ຊານນີກໍເລີຍເລືອກກິນໜ່ວຍນ້ອຍໆແບບນີ້ ກິນໂຕທີ່ເຫຼືອຈາກໂຕທີ່ໄປຂາຍເນາະ ໄສ້ທີ່ເຫຼືອຈາກໂຕໄປຂາຍ ໄສ້ທີ່ບໍ່ໄດ້ມາດຕະຖານເນາະ. ຄືວ່າສຳລັບຄລິບນີ້ເນາະ ກໍຄືເປັນຄລິບທີ່ຄັດໄສ້ໄຂ່ເນາະ ເພື່ອໄປຂາຍ ເພື່ອໄປຂາຍໃນມື້ອື່ນເນາະ ໄປຂາຍໃຫ້ໝູ່ຄູ່ ຫຼືວ່າເປັນຮ້ານຂາຍຂອງກິນຕ່າງໆເນາະ. ກະໄດ້ຈົບພຽງເທົ່ານີ້ເນາະ. ສຳລັບມື້ນີ້ ຊານນີກໍຕ້ອງຂໍໂຕລາໄປກ່ອນເນາະ. ໃຜທີ່ມັກຄລິບນີ້ກໍຢ່າລືມກົດໄລ້ ກົດແຊ ກົດ Subscribe ໃຫ້ຊານນີແດ່ເດີ ເພື່ອເປັນກຳລັງໃຈໃຫ້ຊານນີເນາະ. ກົດເຂົ້າໄປເບິ່ງຄລິບຊານນີແດ່ເນາະ ຫຼືວ່າໃຜທີ່ຍັງບໍ່ໄດ້ຕິດຕາມເນາະ ທີ່ເຂົ້າມາແລ້ວຍັງບໍ່ໄດ້ຕິດຕາມ ກົດຕິດຕາມ ກະຊ່ອຍກົດຕິດຕາມໃຫ້ຊານນີແດ່ເດີ ເປັນກຳລັງໃຈໃຫ້ຊານນີແດ່ ເພື່ອຈະໄດ້ເຮັດຄລິບອອກມາເລື້ອຍໆເນາະ. ຖ້າມີຄົນເບິ່ງກະຄືວ່າ ຊານນີກໍມີກຳລັງໃຈໃນການເຮັດຄລິບຫຼາຍຂຶ້ນເນາະ. ກະຄືສຳລັບຄລິບນີ້ ຊານນີຕ້ອງຂໍໂຕລາໄປກ່ອນ. ສະບາຍດີ. ບາຍບາຍທຸກຄົນ. ເຈີກັນຄລິບໜ້າເດີ.